ໂດຍໄດ້ຮັບມອບໝາຍຈາກປະທານຄະນະ, ຈາກປະທານກອງປະຊຸມ, ໃນນາມຫົວໜ້າກອງເລຂາກອງປະຊຸມ, ຂ້າພະເຈົ້າຂໍອະນຸຍາດອ່ານຜ່ານໜັງສືສະເໜີຂອງທ່ານນາຍົກລັດຖະມົນຕີ ກ່ຽວກັບການສະເໜີແຕ່ງຕັ້ງບຸກຄະລາກອນຂອງລັດຖະບານໃນກຽດດັ່ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະທຳສາກົນ. ນາຍົກລັດຖະມົນຕີ ເລກທີ 110/ນຍ ລົງວັນທີ 17 ກັນຍາ 2019. ຄຳສະເໜີ ຮຽນຄະນະປະຈຳສະພາແຫ່ງຊາດ ເລື່ອງການແຕ່ງຕັ້ງສະມາຊິກລັດຖະບານ. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 63/ສປຊ ລົງວັນທີ 8 ທັນວາ 2015. ອີງຕາມກົດໝາຍວ່າດ້ວຍລັດຖະບານແຫ່ງ ສປປ ລາວ ສະບັບເລກທີ 04/ສປຊ ລົງວັນທີ 9 ພະຈິກ 2016. ອີງຕາມການຕົກລົງໃນກອງປະຊຸມກົມການເມືອງສູນກາງພັກ ຄັ້ງວັນທີ 29 30 ສິງຫາ 2019 ແລະ ໜັງສືສະເໜີຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 215/ຄຈສພ ລົງວັນທີ 11 ກັນຍາ 2019. ລັດຖະບານຂໍຖືເປັນກຽດຮຽນສະເໜີມາຍັງຄະນະປະຈຳສະພາແຫ່ງຊາດ ພິຈາລະນາຮັບຮອງການແຕ່ງຕັ້ງສະມາຊິກລັດຖະບານຈຳນວນສອງທ່ານໂດຍລະອຽດຄື ໜຶ່ງ ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ທັງເປັນລັດຖະມົນຕີກະຊວງແຜນການ ແລະ ການລົງທຶນ. ສອງ ທ່ານ ກິແກ້ວ ໄຂຄຳພິທູນ ເປັນລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ດັ່ງນັ້ນ ຈຶ່ງຮຽນສະເໜີມາຍັງຄະນະປະຈຳສະພາແຫ່ງຊາດພິຈາລະນາດ້ວຍ. ນາຍົກລັດຖະມົນຕີເຊັນ ແລະ ປະທັບຕາ ທອງລຸນ ສີສຸລິດ. ກ່ອນອື່ນ ຂໍສະແດງຄວາມຊົມເຊີຍທີ່ລັດຖະບານໄດ້ເລືອກເອົາບຸກຄະລາກອນການນຳ ຖືກເວລາ ຖືກຄົນ ຖືກບ່ອນ. ການທີ່ເລືອກເອົາການນຳຂອງພັກ ການເປັນການເມືອງ ທ່ານເລຂາທິການຂອງລັດ ທ່ານຮອງນາຍົກລັດຖະມົນຕີ ມາບອກຕຳແໜ່ງເປັນລັດຖະມົນຕີນັ້ນ ເປັນເໝາະສົມທີ່ສຸດໃນການແກ້ໄຂບັນຫາຄົງຄ້າງຂອງເຮົາໃນປັດຈຸບັນ ຕົ້ນຕໍແມ່ນການນຳເອົາແນວທາງນະໂຍບາຍຂອງພັກມາຜັນຂະຫຍາຍ ຈັດຕັ້ງປະຕິບັດຢູ່ໃນລະດັບພື້ນຖານ. ເບື້ອງຕົ້ນ ຂ້າພະເຈົ້າເຫັນວ່າ ການທີ່ທາງທ່ານນາຍົກໄດ້ສະເໜີແຕ່ງຕັ້ງທັງສອງທ່ານ ຄືທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ກິແກ້ວ ໄຂຄຳພິທູນ ໄດ້ເປັນລັດຖະມົນຕີກະຊວງຖະແຫຼງຂ່າວ ແລະ ການທ່ອງທ່ຽວນັ້ນ ມັນແມ່ນຄວາມຈຳເປັນ ແລະ ເຮົາເຫັນວ່າ ມັນມີຄວາມຈຳເປັນ ແລະ ການທີ່ທ່ານນາຍົກໄດ້ສະເໜີນັ້ນ ກໍສອດຄ່ອງ ແລະ ຖືກຕ້ອງຕາມກົດໝາຍທີ່ວ່າໃນສະພາແຫ່ງຊາດຂອງເຮົາຕ້ອງໄດ້ເປັນຜູ້ ໃນການທີ່ຮັບຮອງເອົາການສະເໜີແຕ່ງຕັ້ງດັ່ງກ່າວ. ຂ້າພະເຈົ້າໄດ້ຕິດຕາມຜົນງານການເຄື່ອນໄຫວຂອງທ່ານທັງສອງ ເຫັນໄດ້ວ່າ ບັນດາທ່ານທັງສອງນີ້ລ້ວນແລ້ວແຕ່ແມ່ນພະນັກງານການນຳ ການຍຸດທະສາດຕ່າງໆ ລ້ວນແຕ່ມີເງື່ອນໄຂມາດຖານຄົບຖ້ວນ ເໝາະສົມໃນການດຳລົງຕຳແໜ່ງດັ່ງກ່າວ. ທັງສອງທ່ານນີ້ລ້ວນແລ້ວແຕ່ມີຄວາມຮູ້ສູງ, ມີຄວາມສາມາດ ແລະ ເຄີຍດຳລົງຕຳແໜ່ງຮັບຜິດຊອບໃນຫຼາຍຂົງເຂດຜ່ານມາ ແລະ ມີປະສົບການ